ນີ້ຄືທາງຂຶ້ນທາງລົງມາເບິ່ງຮອຍພະພຸດທະບາດ. ບໍລິເວນນີ້ກໍຈະເປັນຖ້ຳຄອງຊ້າງເນາະ. ດຽວຈະພາລົງໄປເບິ່ງຖ້ຳຄອງຊ້າງ. ລົງມານີ້ກໍຈະເປັນຊ່ອງແຄບລະຫວ່າງຖ້ຳ ເໝືອນກັບຖ້ຳນາຄີເລີຍເນາະ. ອັນນີ້ເພິ່ນເອີ້ນວ່າຖ້ຳຄອງຊ້າງ. ບໍລິເວນສອງຟາກທາງນີ້ກໍຈະເປັນຮ່ອມທາງເນາະ ຊອກແຊກ ຍ່າງໄປກັບມາໄດ້ສະດວກສະບາຍເລີຍ. ຊ່ວງນີ້ອາກາດເຢັນໆ ເຢັນສະບາຍເລີຍ. ກໍຈະມີລູກສອນເນາະ ທາງຂຶ້ນທາງລົງ ຍ່າງໂຄ້ງໄປໂຄ້ງມາ. ຖ້າຫາກວ່າຜູ້ໃດບໍ່ເຄີຍມາກໍຈະຍ່າງຫຼົງກັບໄປກັບມາໄດ້ເນາະ. ອັນນີ້ເປັນຫຼືບຫີນ ເພິ່ນເອີ້ນວ່າຖ້ຳຄອງຊ້າງເນາະ. ຊ້າງກໍຊິຍ່າງກ່ຽວກັບໄປກັບມາຢູ່ໝ່ອງນີ້ລະ. ດຽວຈະພາໄປເບິ່ງທາງໃນ. ລົງມາເມື່ອກີ້ນີ້ເນາະ ເປັນບັນໄດລົງມາ ເປັນທຳມະຊາດ ທຳມະຊາດທີ່ເປັນຫີນ ແລ້ວກໍປ່າໄມ້ ປ່າໄມ້ນ້ອຍເນາະ ໄມ້ບໍ່ໃຫຍ່ປານໃດ. ຄືທຳມະຊາດຖ້ຳຄອງຊ້າງ ຢູ່ວັດຖ້ຳພະຈັນໄດ. ນີ້ຄືທາງຍ່າງ ທາງຍ່າງ ທາງເດີນໄປອ້ອມຖ້ຳຄອງຊ້າງ ຍ່າງໄປເລື້ອຍໆເນາະ. ຖືວ່າໂຄ້ງສະຫຼັບໄປສະຫຼັບມາ ຖືວ່າເປັນຖ້ຳທີ່ໃຫຍ່ທີ່ສຸດຢູ່ໃນເຂດບໍລິເວນຖ້ຳພະຈັນໄດນີ້ ຖ້ຳທີ່ກວ້າງໃຫຍ່ຍາວ. ຊ່ວງນີ້ຄູບາອາຈານເພິ່ນກໍຈະມາອະນາໄມໄວ້ເນາະ ເປັນທາງຍ່າງກັບໄປກັບມາ ຍ່າງໄປມາໄດ້ສະດວກສະບາຍ. ເປັນທາງຍ່າງ ເອີ້ນວ່າຖ້ຳຄອງຊ້າງ ຢູ່ຄົນລະຟາກຂ້າງກັບຖ້ຳພະຈັນໄດ ຢູ່ໃນຈຸດດຽວກັນ ແຕ່ວ່າຢູ່ຄົນລະຟາກຂ້າງ ຢູ່ໃນວັດດຽວກັນເນາະ ກັບຖ້ຳຈັນໄດ. ນີ້ກໍຈະເປັນທາງລົງໄປ ໂຄ້ງໄປເລື້ອຍໆເນາະ ໂຄ້ງໄປຍາວໄປ. ສ່ວນໃຫຍ່ກໍຊິເປັນປ່າໄມ້ ກໍໜໍ່ໄມ້. ທາງກໍຊິເປັນທາງຍ່າງເນາະ ຍ່າງຂຶ້ນຍ່າງລົງໄປປະມານນີ້ແຫຼະ. ນີ້ກໍຊິເປັນທາງໄປເບິ່ງຮອຍພະພຸດທະບາດ ຢູ່ທາງເທິງນີ້ ເທິງລານຫີນ. ດຽວຈະພາຂຶ້ນໄປເບິ່ງຮອຍພະພຸດທະບາດຢູ່ທາງເທິງ. ທາງຍ່າງຂຶ້ນ ເປັນບັນໄດຍ່າງຂຶ້ນໄປເລື້ອຍໆ. ນີ້ກໍຊິເປັນໄມ້ແຕ່ຂ່າ ນີ້ເປັນທາງຂຶ້ນ ເປັນທາງຂຶ້ນລົງ. ນີ້ກໍຊິເປັນໄມ້ແຕ່ຂ່າ. ນີ້ເປັນບັນໄດທາງຂຶ້ນໄປເບິ່ງຮອຍພະພຸດທະບາດທາງເທິງນີ້ເນາະ. ດຽວຈະພາຂຶ້ນໄປເບິ່ງ. ນີ້ກໍຊິເປັນທາງລົງອ້ອມບໍລິເວນຖ້ຳ ຖືວ່າເປັນຫີນທີ່ໃຫຍ່ສູງ ເຮົາຊິຍ່າງອ້ອມໄປອ້ອມມາໄດ້ເນາະ. ຢູ່ນີ້ທາງຍ່າງ ຊິຮົກແດ່ຈັກໜ່ອຍ ແຕ່ກະພໍຍ່າງໄດ້ ເປັນປ່າກົກໄມ້ນ້ອຍໝົດ ເປັນຫຼືບຫີນເນາະ ທັງສອງຟາກຂ້າງ. ນີ້ເປັນຫຼືບຫີນ ສາມາດຍ່າງໄປໄດ້ເນາະ ຊອດຫາກັນໝົດທຸກທາງເລີຍ. ເປັນຫຼືບ ເຮົາລົງມາທາງລຸ່ມແລ້ວຊິເປັນຫຼືບ ຫຼືບຫີນ ຫຼືບຖ້ຳ. ນີ້ຍ່າງໄປທາງໃນ ຊອດຫາກັນໝົດເລີຍ. ດຽວຊິພາຍ່າງເຂົ້າໄປເບິ່ງທາງໃນ. ນີ້ກໍຈະເປັນທາງເຮົາຍ່າງໄປຍ່າງມາໄດ້ເນາະ ເປັນໜ້າຜາ ຫຼືບຫີນໃຫຍ່ ເທິງໆຈະເປັນຮອຍພະພຸດທະບາດ ຢູ່ທາງເທິງເນາະ. ດຽວຈະພາຂຶ້ນໄປເບິ່ງ. ນີ້ເຮົາກໍສາມາດຍ່າງຂຶ້ນໄປໄດ້ເນາະ ຂຶ້ນໄປຕາມໜ້າຫີນນີ້ແຫຼະ. ເທິງໆກໍຊິເປັນຮອຍພະພຸດທະບາດຢູ່ທາງເທິງ. ຍ່າງລົງໄປທາງລຸ່ມກ່ອນ ເບິ່ງບັນຍາກາດ ສ່ວນໃຫຍ່ກໍຊິເປັນປ່າໄມ້ໄຜ່ຫຼາຍ. ນີ້ເປັນທາງຍ່າງ ທາງຍ່າງເນາະ ຍ່າງອ້ອມໂຄ້ງຫາກັນເລີຍ ຖືວ່າກວ້າງໃຫຍ່ຫຼາຍວັດເພິ່ນ ເປັນປ່າໄມ້ໄຜ່ຫຼາຍ ປ່າໄມ້ນ້ອຍກໍຫຼາຍ ປະມານ 22 ເຮັກຕາ ກໍຖືວ່າກວ້າງເນາະ. ເພິ່ນຍັງສ້າງຍັງບໍ່ທັນແລ້ວຄັກປານໃດ ເພິ່ນຍັງມີການສ້າງໄປເລື້ອຍໆ. ຍ່າງໄປຫາຖ້ຳ ຫຼືບຖ້ຳຫຼືບຫີນ ແລ້ວກໍຈະໄປເຫັນກຸຕິຄູບາອາຈານທາງໃນເນາະ. ເພິ່ນເອີ້ນວ່າຫຼືບຫີນ ຫຼືບຫີນ ຫຼືບຖ້ຳ ມີຕຽງ ມີໝໍ້ນ້ຳ ສາມາດມາກາງເຕັນກາງກົດໄດ້ສະບາຍ. ຄູບາອາຈານມາປະຕິບັດທຳໄດ້. ອາກາດກໍເຢັນສະບາຍ ງຽບສະຫງົບດີເນາະ. ນີ້ກໍເປັນທາງຍ່າງໄປຫາກຸຕິ ໄປໄດ້ເນາະ ຂຶ້ນໄປເບິ່ງຮອຍພະພຸດທະບາດທາງເທິງ. ນີ້ກໍຈະໂຄ້ງຂຶ້ນໄປທາງໜ້າດ້ານຫີນທາງເທິງ. ທາງຍ່າງສະອາດສະອ້ານດີ. ນີ້ຈະພາໄປເບິ່ງກຸຕິຢູ່ທາງເທິງ ກຸຕິທີ່ເພິ່ນສ້າງໄວ້ປະມານຫ້າຫຼັງເນາະ ຢູ່ທາງເທິງ. ຮອດແລ້ວກຸຕິທີ່ພັກສົງ ຄູບາອາຈານມາພັກໄດ້ສະບາຍ. ຖ້າມີເຕັນເຮົາຈະກາງຢູ່ປ່າຢູ່ດົງກໍໄດ້ ພັກຢູ່ກຸຕິກໍໄດ້ ສະດວກສະບາຍ. ມີນ້ຳມີໄຟໝົດເນາະ ໄຟກໍໄຟໂຊລາເຊວ ກໍມີນ້ຳບາດານ ຖືວ່າສະດວກສະບາຍ. ກຸຕິ ທາງໃຫຍ່ເນາະ ທາງອອກ ທາງຍ່າງເຂົ້າອອກ ເຈີກັບທາງໃຫຍ່ພໍດີ. ເສັ້ນທາງຍ່າງໄປຫາກຸຕິກະຖືວ່າສະອາດສະອ້ານດີ ແປນໝົດເລີຍ ເພິ່ນອະນາໄມໄວ້ຕ້ອນຮັບ. ນີ້ກໍເປັນກຸຕິຄູບາອາຈານເນາະ ປະມານຫ້າຫຼັງ ຢູ່ທາງດ້ານນີ້ຫ້າຫຼັງ ລວມທັງໝົດ 12 ຫຼັງ. ກຸຕິຫຼັງທີເຈັດ ທີແປດເນາະ ກຸຕິຂອງຂ້າອາດຕະມາເອງເນາະ. ຄືນນີ້ຈະໄດ້ພັກຢູ່ນີ້ ຄືນນີ້ພັກຢູ່ຖ້ຳເນາະ ກຸຕິ ປະມານສາມສີ່ມື້ມາພັກຢູ່ນີ້. ຫຼັງທີ 10 ເນາະ ຫຼັງທີເກົ້າຂອງຂ້າອາດຕະມາ ມາພັກຢູ່ນີ້. ກຸຕິເນາະ ຮູບແບບບໍ່ນ້ອຍບໍ່ໃຫຍ່ ກໍພໍດີຢູ່ ພັກສະບາຍ. ໝົດຂອງຄູບາອາຈານ ແມ່ຂາວແມ່ຊີ 12 ຫຼັງເນາະ. ອັນນີ້ຈະເປັນທາງໃຫຍ່ ຈອດລົດໄດ້ສະດວກສະບາຍ ລົດຂຶ້ນອອກໄດ້. ນ້ຳສ້າງໃໝ່ເນາະ ສີ່ຫ້ອງ ຄູບາອາຈານຢູ່ຟາກນີ້ກໍມາໃຊ້ໄດ້. ເພິ່ນກຳລັງຈະສ້າງໃໝ່ອີກເນາະ ຢູ່ໃກ້ໆກຸຕິເມື່ອກີ້ນີ້ແຫຼະ. ນີ້ກໍຍ່າງໄກສົມຄວນຢູ່ເນາະ ມາຮອດໝ່ອງນີ້ ກໍສະດວກສະບາຍສົມຄວນຢູ່. ເປັນເດີ່ນບໍລິເວນ ຍາດໂຍມກໍຊິມາເຕັມຢູ່ເນາະ ຖ້າມີງານປະຕິບັດທຳ ແລ້ວກໍມີງານສວດມົນຂ້າມປີ ກໍຊິມາຢູ່ໃນເດີ່ນນີ້. ດຽວຊິພາຂຶ້ນໄປເບິ່ງ ຂຶ້ນລົງໄດ້ສະດວກສະບາຍເດ້ ເປັນເຫງືບຫີນ. ແປງໃໝ່ ເຮັດບັນໄດຂຶ້ນລົງ ລານຫີນລານຖ້ຳທາງເທິງນີ້ ຈັນໄດເນາະ ຂຶ້ນໃໝ່ ມັນເປັນທຳມະຊາດເລີຍ ເປັນຫີນ. ຈະພາໄປເບິ່ງຮອຍພະພຸດທະບາດ. ລານນີ້ເປັນລານທຳ ຊ່ວງປີກາຍນີ້ເພິ່ນຈັດງານສວດມົນຂ້າມປີ ຍາດໂຍມກໍມາເຕັມຢູ່ນີ້ເນາະ ຟັງທຳໃສ່ບາດນຳ. ແກະສະຫຼັກເປັນຮອຍພະພຸດທະບາດເນາະ ຢູ່ລານທຳຢູ່ນີ້ ໃກ້ຊິແລ້ວລະ. ນີ້ກໍຊິເປັນລານຫີນ ສຳລັບຍາດໂຍມກໍມາພັກໄດ້ເນາະ ຢູ່ນີ້ ລານປະຕິບັດທຳ ເບ່ງບານງາມໆ ໄດ້ບູຊາຮອຍພະພຸດທະບາດຢູ່ນີ້ເລີຍເນາະ ເປັນສະນ້ຳ ສະດອກບົວ ບູຊາພະພຸດທະບາດ ສາທຸ. ນີ້ເຮົາລົງມາທາງລຸ່ມຖ້ຳແລ້ວ ເມື່ອກີ້ຢູ່ດ້ານຫີນ ກໍຊິຮ້ອນແດ່ເນາະ ຊ່ວງບ່າຍໆຈັກໜ່ອຍ ແຕ່ຊ່ວງເຊົ້ານີ້ ກັບຊ່ວງແລງເນາະ ອາກາດເຢັນໆ ຊ່ວງນີ້. ນີ້ທາງລັດອອກໄປທາງໃຫຍ່ຈີນ. ນີ້ເປັນທາງຍ່າງເນາະ ທາງຂ້າງ ອ້ອມໂຄ້ງໄປເລື້ອຍໆ ລົງກໍສະດວກສະບາຍ ສະອາດສະອ້ານດີເນາະ ເປັນປ່າໄມ້ຮົ່ມເຢັນ ຕິດກັບຖ້ຳເລີຍ. ມາຄ້າຍໆຄືຖ້ຳນາຄີເນາະ ຖ້ຳພະຍານາກ ແຕ່ອັນນີ້ເພິ່ນເອີ້ນວ່າຖ້ຳຄ້ອງຊ້າງ ຢູ່ບ້ານນາເທບ ເມືອງໂພນໂຮງ ແຂວງວຽງຈັນ. ນີ້ທຳມະຊາດ ອາກາດເຢັນໆ ເປັນເດີບຫີນ ຍ່າງອອກ ມັນກໍເປັນເດີບຫີນຄືກັນເນາະ ສະຫຼັບໄປສະຫຼັບມາຢູ່ເນາະ. ທາງຍ່າງລົງໄປເຮືອນຄົວ ໝໍຫໍສັນ ນີ້ ຈະຍ່າງລົງໄປນີ້ ໄດ ເก๋ໆເນາະ ທາງລົງ ເພິ່ນມາປະດັບໃສ່ໃໝ່. ມີອອກຕົນຍາດໂຍມມາຮ່ວມຕຽມທຳບຸນເນາະ ເພາະວ່າວັນທີ 5 ທີ 6 ນີ້ກໍຈະໄດ້ຈັດງານບຸນກະຖິນຂຶ້ນຢູ່ທີ່ນີ້ ຍາດໂຍມກໍກຳລັງມາ ແລ້ວກໍເປັນຫ້ອງນ້ຳ ແລ້ວກໍຫໍສັນທາງຂ້າງ ທາງເທິງຟາກ ຝັ່ງນັ້ນກໍຊິເປັນຖ້ຳ ຖ້ຳຈັນໄດ ທາງນີ້ກໍຊິເປັນຖ້ຳຄ້ອງຊ້າງ ຫຼືວ່າຖ້ຳນາຄີເນາະ. ນີ້ເປັນທາງຍ່າງໄປຍ່າງມາ ແລ້ວກໍເປັນທາງລົດນຳ ລົງໄປຂຶ້ນມາໄດ້. ຍອດຊວງ ຂຶ້ນໄປກຸຕິເຮົາເມື່ອກີ້ນີ້ເນາະ ຍ່າງໄປຍ່າງມາໄດ້ ມີທາງລົດໄປມາໄດ້ສະດວກ. ເປັນຫ້ອງນ້ຳຫໍສັນເນາະ ລຸ່ມ ເປັນຫ້ອງນ້ຳສະອາດເລີຍ ຈະເປັນຫໍສັນ. ພາຍໃນຫໍສັນເນາະ ສະອາດສະອ້ານດີ ດີເຕັມ. ອັນນີ້ຂົວທາງຂ້າມໄປຖ້ຳຈັນໄດເນາະ ຄົນລະຟາກຂ້າງ ຄົນລະຟາກທາງກັບຖ້ຳຄ້ອງຊ້າງ. ອັນນີ້ອີກຢູ່ຝັ່ງຕ່າງຫາກ ຂ້າມຖ້ຳຈັນໄດອັນນີ້ເນາະ ລົງໄປຫໍສັນເນາະ ທາງຂຶ້ນໄປຖ້ຳຈັນໄດ ນີ້ເອີ້ນວ່າຖ້ຳຈັນໄດ ທາງຂຶ້ນທາງລົງເນາະ ຖ້ຳຈັນໄດ ເທິງນີ້ຊິເປັນຖ້ຳ ເອີ້ນວ່າຖ້ຳ ຖ້ຳຈັນໄດ ຖ້ຳພະຈັນໄດ. ເນາະ ງາມທຳມະຊາດ ອາກາດເຢັນສະບາຍ. ເມື່ອຄືນນີ້ນອນຢູ່ຖ້ຳນີ້ ເມື່ອຄືນນີ້ ຕອນແລງກໍຈະຍ້າຍໄປຖ້ຳ ໄປກຸຕິຫຼັງນັ້ນ. ນີ້ເອີ້ນວ່າຖ້ຳຈັນໄດ ບໍລິເວນໜ້າຖ້ຳ. ອັນນີ້ກໍເປັນທາງໜ້າຖ້ຳ ຖ້າເປັນງານຍາດໂຍມກໍຈະມາປະຕິບັດທຳເຕັມຢູ່ນີ້ແຫຼະເນາະ. ອັນນີ້ກໍຕຽມຕ້ອນຮັບງານບຸນກະຖິນຢູ່ນີ້. ກາງເຕັນເນາະ ກາງເຕັນນອນຢູ່ນີ້ ເມື່ອຄືນນີ້ເຢັນໆ ອາກາດ. ຊິມີພະພຸດທະຮູບ ລານໂພ ລານສະຖານທີ່ປະຕິບັດທຳທາງເທິງ ເປັນຫີນໃຫຍ່ຄືກັນເນາະ. ທຳມະຊາດເຢັນໆ ນີ້ຖ້ຳຈັນໄດເພິ່ນເອີ້ນວ່າ.